ຈາກຊື້ບັດຊື້ປີ້ແລ້ວ ເຮົາກະກຳລັງກະກຽມເດີນຊົມສວນດອກໄມ້ເນາະ ເບື້ອງຕົ້ນທາງດ້ານໜ້າ. ເຮົາກໍຜ່ານເຂົ້າມາສູ່ທາງຍ່າງເຂົ້າມາເລື້ອຍໆເນາະ. ຊົມໄປເລື້ອຍໆ ຊົມໄປເລື້ອຍໆ. ທາງດ້ານນັ້ນກໍຈະມີພະນັກງານເຂົາເຈົ້າດູແລຜັກເນາະ ສັງເກດເບິ່ງຜັກເຂົາເຈົ້າ. ເຮົາຈະມາລອດກ້ອງມື ກ້ອງມືສະບາຍດີເພິ່ນນີ້. ໂອ້ໂຫ ເຢັນຈ້ອຍເລີຍເຂົ້າມານີ້. ໂຊນນີ້ແມ່ນເພິ່ນວ່າໂຊນສວນຫຍັງກໍ ໜໍ່ໄມ້ຝຣັ່ງ. ໂອ້ ເຮົາກໍຫາກະເຄີຍເຫັນນີ້ແຫຼະນີ້ ໜໍ່ໄມ້ຝຣັ່ງເພິ່ນວ່າ. ເບິ່ງ ເບິ່ງໃກ້ໆກັນເປັນຈັ່ງໃດ. ໂອ້ຍ ບໍ່ແມ່ນຜັກຊີເວີຍ. ໂອ້ ນີ້ບໍ່ ຄ້າຍໆຕົ້ນຜັກຊີເນາະ.